ສະບາຍດີເນາະ ນ້ອງ ຫຼືວ່າຂ້າພະເຈົ້າຊື່ວ່າ ສັນຕິສຸກ ສິນຕະວົງ ແລະ ອານຸສັກເນາະ. ມື້ນີ້ເຮົາກໍຈະໄດ້ມາແນະນຳໂປຣແກຣມ Sony Vegas. ໂປຣແກຣມ Sony Vegas ເປັນໂປຣແກຣມທີ່ໃຊ້ໃນການຕັດຕໍ່ວິດີໂອ, ເພີ່ມສຽງ, ເພີ່ມວິດີໂອ ແລ້ວກໍເພີ່ມຂໍ້ຄວາມ ຫຼືວ່າຄາຣາໂອເກະໃນວິດີໂອເນາະ. ໂຕນີ້ແມ່ນໜ້າຕ່າງຂອງໂປຣແກຣມ Sony Vegas ເນາະ. ບາດນີ້ເຮົາມາເລື່ອນເມົາໄປໃສ່ໄຟເນາະ. ມາຄລິກໃສ່ໄຟ ເລື່ອນຫາ Open ຫຼືວ່າກົດຄີລັດ Control ບວກ O ເນາະ ກົດເຂົ້າໄປເນາະ. ຫຼັງຈາກນັ້ນເລືອກວິດີໂອທີ່ເຮົາຕ້ອງການມາຕັດຕໍ່ເນາະ. ເຮົາຈະເອົາວິດີໂອນີ້ເນາະ. ຫຼັງຈາກນັ້ນເຮົາເລືອກແລ້ວ ເຮົາມາກົດ Open Open ໂຕນີ້ເຮົາຈະເອົາແຕ່ວິດີໂອເນາະ ເຮົາຈະເອົາແຕ່ວິດີໂອ ເຮົາຈະລົບສຽງອອກເນາະ. ໃຫ້ເຮົາເລື່ອນເມົາມາໃສ່ເສັ້ນນີ້ເນາະ ແລ້ວຄລິກຂວາ ແລ້ວໄປຊອກໄປຫາ Group Remove From ເນາະ ຫຼືວ່າກົດຄີລັດໃນອັນຄີບອດ ກົດຕົວ U ກໍໄດ້ເນາະ. ເຮົາຢາກຮູ້ວ່າມັນແຍກບໍ່ແຍກ ເຮົາສາມາດເອົາເມົາມາເລື່ອນດູເນາະ. ໂອ້ ສະແດງວ່າມັນແຍກແລ້ວ. ເຮົາກົດປຸ່ມ Delete ໃນຄີບອດ. ບາດນີ້ເຮົາຈະມາຕັດສ່ວນທີ່ເຮົາບໍ່ຕ້ອງການອອກ. ເອົາສ່ວນທີ່ເຮົາບໍ່ຕ້ອງການ ເຮົາຈະຕັດອອກ. ເຮົາຈະເອົາໂຕນັກຮ້ອງນີ້ອອກ. ເຮົາຈະຈົ່ງແຕ່ນາງແບບໄວ້. ກົດປຸ່ມ ກົດຕົວ S ເນາະ ເຮົາຈະແຍກສ່ວນເນາະ ກົດຕົວ S ເນາະ. ເລື່ອນໄປເລື້ອຍໆເນາະ ຫາ ຖ້າເຮົາຊິຕັດສ່ວນທີ່ອອກ ເຮົາເລື່ອນເມົາມາໃສ່ບ່ອນເສັ້ນນີ້ ແລ້ວຄລິກຂວາ ເລື່ອນຫາ Split ເນາະ Split ຫຼືວ່າກົດຕົວ S ໃນຄີບອດເນາະ ເປັນຄີລັດເນາະ ມັນຈະແຍກສ່ວນໃຫ້ເຮົາເນາະ. ແລ້ວເລື່ອນມາຫາສ່ວນທີ່ເຮົາບໍ່ຕ້ອງການອອກ ກົດຕົວ S ໃນຄີບອດເລີຍເນາະ ໄວກວ່າເນາະ ກົດທີດຽວ ຍົກໄປແລ້ວ. ເລື່ອນໄປເລື້ອຍໆ ຫາສ່ວນທີ່ເຮົາຕ້ອງການ ກົດຕົວ S ກົດຕົວ S ເນາະ ລົບອອກເນາະ. ເຮົາຈະໄດ້ແລ້ວເນາະ ໄດ້ໂຕໄຟລ໌ວິດີໂອທີ່ເປັນນາງແບບແລ້ວເນາະ. ບາດນີ້ເຮົາຈະໄດ້ສຽງເນາະ ເຮົາຈະເອົາສຽງເພງມາໃສ່ ກົດ Open ເລືອກຫາ Document ເລືອກຫາ Download ເນາະ ວິດີໂອ ໂຕນີ້ເນາະ ສຽງເພງທີ່ເຮົາຕ້ອງການ ເຮົາຈະເອົາມາໃສ່ເນາະ. ໃຫ້ ເຮົາຈະເອົາໂຕນີ້ເນາະ ເຮົາຄລິກຂວາເນາະ ເຮັດຄືເກົ່າເນາະ Group Remove From ຫຼືວ່າກົດຕົວ U ເນາະ ຈາກນັ້ນເຮົາລາກອອກມາເນາະ ສຽງເຮົາໄດ້ແລ້ວເນາະ ຈະລາກເອົາສ່ວນວິດີໂອເນາະ. ຈະລາກເອົາສ່ວນວິດີໂອນີ້ອອກມາເບິ່ງກ່ອນ ອອກມາ ກົດປຸ່ມ Delete ໃນຄີບອດອອກເນາະ ເຮົາຈະໄດ້ແລ້ວ. ໂອ້ ເຮົາເຫັນວ່າໂຕວິດີໂອນີ້ມັນຫຼາຍເກີນໄປເນາະ ເຮົາສາມາດ ໃຫ້ວິດີໂອນີ້ຫຼາຍເກີນໄປ ເຮົາຈະຕັດອອກສ່ວນໃດສ່ວນໜຶ່ງ. ຕົວສັ້ນນີ້ເຮົາຕັດອອກເລີຍເນາະ ຕົວນີ້ເຮົາກໍຕັດອອກເລີຍ. ເຮົາຈົ່ງແຕ່ສ່ຳນີ້ເນາະ ລອງຟັງທົດສອບເບິ່ງກ່ອນເນາະ. ໄດ້ເນາະ. ອັນນີ້ເຮົາໄດ້ສຽງກັບວິດີໂອຢູ່ນຳກັນເນາະ, ເຮົາຍັງຂໍ້ຄວາມຄາຣາໂອເກະເນາະ. ໃຫ້ເຮົາຄລິກເລື່ອນເມົາສ໌ມາໃສ່ເລເວວ 100 ເນາະ ຫຼືວ່າແທັກ ແລ້ວຄລິກຂວາ ເພີ່ມ insert ເນາະ, insert ຄືເພີ່ມແທັກວິດີໂອເນາະ, ເພີ່ມແທັກວິດີໂອ. ຫຼັງຈາກນັ້ນເຮົາເລື່ອນເມົາສ໌ໄປໃສ່ Media Generator ເນາະ, ແລ້ວຄລິກເອົາເຕັກມາເນາະ, ຄລິກເອົາເຕັກມາ, ເຕັກຄືຂໍ້ຄວາມເນາະ, ແລ້ວພິມຄຳວ່າ ເຄີຍມີອາລົມນີ້ບໍ່ເນາະ, ຕາມເນື້ອເພງ ເຄີຍມີອາລົມນີ້ບໍ່. ເຮົາປ່ຽນຟອນເນາະ, ໃຫ້ຟອນເປັນລາວ. ຟອນ ເອົາຟອນຕົວໃດດີເນາະ? ກຳລັງເລືອກຟອນຢູ່ເນາະ. ຕົວນີ້ບໍ່ມີເດ້ ມີເນາະ. ເອົາເພັດສະຫຼາດໂອທີ ເພັດສະຫຼາດໂອທີເບິ່ງເນາະ. ໄດ້ແລ້ວເນາະ ເພັດສະຫຼາດໂອທີ. ເສັດ ບາດນີ້ເລືອກຄືແລ້ວເນາະ ຟັງຊັນ. ເສັດເນາະ ເຮົາປ່ຽນຟອນເນາະ ມັນໂຕໜັງສືໃຫຍ່ໂພດ. ຄລິກໃສ່ບ່ອນຟອນ ເອົາ 36 ໜ້າຈະພໍດີເນາະ ຫຼືວ່າໃຫຍ່ກາຍ ເຮົາກໍເອົາເປັນ 28 ຊະເນາະ. ເປັນ 28 ເຮົາເລື່ອນມາ ຄລິກໃສ່ໂຕ Event Function.